ເຫັນແຕ່ປາເຂົາລ້ຽງ. ບໍ່ ຖືກບໍ່ລະ? ປາ ລົງຈັກເທື່ອແຫຼະໜອງນີ້ນັ້ນລະ? ເອົາ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມຄືເຂົ້າມາອັບເດດເນາະ ທາງນ້ອງໄມ້ເພິ່ນກ່ອນ ພີ່ນ້ອງເອີຍເນາະ. ອໍ ເຂົ້າມາກະແຄມ ພີ່ນ້ອງເອີຍ ເຕັມຢູ່ເລີຍເນາະ. ເພິ່ນຕາກ ກຳລັງເລີ່ມແຫ້ງແລ້ວ ພີ່ນ້ອງເອີຍເນາະ. ເພິ່ນໜ້າຊິເກັບເປັນບາງສ່ວນແລ້ວເນາະ ຄິດວ່າ ພີ່ນ້ອງເອີຍເນາະ. ພີ້ທາງນ້ອງໄມ້ເນາະ ສະບາຍດີ. ສະບາຍດີ. ໂດຍເນາະ ກຳລັງເຮັດຫຍັງນີ້ລະ? ໂອ້ ໃຜຫັ້ນນະ? ສາວເພັນ ໄປໃສຫັ້ນນະ? ໂອ້ຍ ສະບາຍດີເດີ. ປໍ ຈັກໜ້ອຍຊິຕາມໄປເບິ່ງ. ໂອ້ຍ ພີ່ນ້ອງເອີຍເນາະ ທາງນ້ອງເພັນເພິ່ນລົງສອດເນາະ. ເອົາ ຂໍອະນຸຍາດເດີຫຼ້າເດີ. ໂດຍ. ທາງນ້ອງໄມ້ເນາະ ຂາຍຈັກຊຸດແລ້ວ? ເຮົາຂາຍເມື່ອແຕ່ຂາຍຢູ່ໃນຫວຽດ. ໄປຂາຍຫວຽດ? ໂດຍ. ອັນນີ້ແນວໃດ? ບໍ່ ເຮົາເມື່ອນີ້ ນີ້ຂອງແມ່ເຮົາຕາກແຫ້ງ ເຮົາບໍ່ໄດ້ຕາກແຫ້ງ. ບໍ່ ເຈົ້າຫາກໍມາແຕ່ຂາຍແຕ່ຫວຽດບໍ່ນີ້ນະ? ໂດຍ. ເອົາຫຍັງໄປຂາຍເນາະ? ເອົາແຄມ. ແຄມ. ໂດຍ ເມື່ອແຕ່ເຮົາໄປເອົາແຄມນັ້ນລະໄປຂາຍໂລດ. ຂອງເຈົ້ານີ້ ອັນມັນໂຕອັນນັ້ນບໍ່? ໂດຍ. ໂຕແຫ້ງບໍ່ ຫຼືໂຕປຽກ? ໂຕປຽກ ຍັງບໍ່ໄດ້ປອກ. ກໍຊື້ໂລ 7,500 ແບບນີ້ໂລດ ເຂົາບໍ່ໄດ້ປອກເດີ. ບໍ່ ບໍ່ ອັນນີ້ນະ ຄືແບບເຮົາຕ້ອງຫັກອັນລຳອັນນີ້ມັນອອກກ່ອນແມ່ນບໍ່? ບໍ່. ຄືອັນນີ້ນະ ເວລາເຮົາໄປຂາຍ ເຮົາມີແຕ່ຕັດແບບນີ້ ແລ້ວກໍເອົາໄປຂາຍເລີຍບໍ່? ບໍ່ ເອົາໂຕຍາວໂລດ. ເອົາຍາວແບບນີ້ເລີຍບໍ່? ຍາວແບບນີ້ ຍາວກວ່ານີ້ອີກ. ໂດຍ. ອໍ ແຕ່ນີ້ນີ້ຄືເປັນຫຍັງເຮົາຕ້ອງຫັກ ເອົາຕາກແຫ້ງຂາຍບໍ່? ໂດຍ ຕາກແຫ້ງຂາຍໂລ 20,000 ຢູ່ນັ້ນໂລ 7,500. ວ່າຂາຍປອກແລ້ວ ເຂົາຍັງດິບຢູ່ໂລ 8,000 ປອກແລ້ວແບບນີ້. ໂຕມັນດິບຫັ້ນໂລ 8,000. ໂດຍ. ມັນມີນ້ອງຂາຍໄດ້ 200,000 ເງິນຫວຽດ. 200,000 ເງິນຫວຽດ. ໂດຍ ເຮົາໄດ້ ຕົກເປັນເງິນລາວເຮົາເທົ່າໃດ? 45,000. 145,000 ເງິນດົງບໍ່? ໂດຍ ນີ້ເງິນເຮົາ. ໃສ? ນີ້ 100,000. ໂອ້ ແຕ່ມື້ນັ້ນ 270,000 ເຮົາໄດ້. ໂອ້ ເບິ່ງ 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 ເບິ່ງ. ໂອ້ ພີ່ນ້ອງເອີຍເນາະ ເງິນດົງ ອັນນີ້ແສນບໍ່? ໂດຍ 100,000. 100,000 ນີ້ໄດ້ເປັນເງິນກີບເຮົາເທົ່າໃດ? ປະມານຮອດບໍ່ແສນກີບ? ບໍ່ຮອດ ປະມານ 70 ນັ້ນ. ປະມານ 70. ໂດຍ. ໂອ້ ມື້ນັ້ນເຮົາໄດ້ ນີ້ໃບ 200,000 ກໍມີຄືກັນ ໃບ 200,000. ໃບ 200,000 ເງິນຫວຽດນີ້ນະ? ໂດຍ. ຢາກເກັບສະສົມແມ່ນຢູ່ ຂ້ອຍກໍໄດ້. ເຮົາປະມານ 400,000 ແລ້ວໄດ້ເງິນຫວຽດ ວ່າໝົດເຮົາກິນແດ່ ບໍ່ໄດ້ກິນຮອດແລ້ວ 500,000 ແລ້ວເຮົາຂາຍ. ຄືແບບເຈົ້າເກັບສະສົມມ້ຽນ ແລ້ວເຈົ້າກໍໄປແລກເອົາເປັນເງິນກີບເນາະ ແມ່ນເນາະ? ໂດຍ. ມື້ນີ້ໄດ້ 140,000 ບໍ່? ໂດຍ. ເມື່ອຍເນາະ ມື້ນີ້ເມື່ອຍແລ້ວ. ເມື່ອຍບໍ່? ໂດຍ ນ້ອງຖ່າຍໄດ້ 200,000. 200,000 ໂອ້ ເຕີບໜຶ່ງຢູ່ຊັ້ນເນາະ. ໂດຍ ເຮົາມື້ນັ້ນໄດ້ 270,000. ເປັນເງິນລາວເຮົາກໍເກືອບ 200,000 ເນາະ. ໂດຍ ນ້ອງມາຍເນາະ. ໂດຍ. ໄປໜອງຄາຍເນາະ. ໄປຄູ່ມື້ບໍ່ນ້ອງ? ປະມານເຮົາສາມມື້ແລ້ວໄປຢູ່ຫວຽດ. ສອງສາມມື້ເລີຍ. ໂດຍ. ຂາຍຢູ່ຫວຽດໄດ້. ໂດຍ ມື້ວານນີ້ໄດ້ 150,000. ມື້ວານໄດ້ 150,000. ໂດຍ. ຄືແບບໄປຫາ ສົມມຸດວ່າໄປຫາມື້ນີ້ ມື້ອື່ນເຊົ້າກໍໄປຂາຍແມ່ນບໍ່? ບໍ່ ໄປຫາມື້ນີ້ ຂາຍມື້ນີ້ໂລດ ເມື່ອແຕ່ໄປຫາ. ອໍ ກໍຄືໄປປຶບ ຕອນເຊົ້າເນາະ. ໂດຍ. ໄປແລ້ວກໍມານີ້ປະມານຈັກໂມງມາ? ປະມານ 2 ໂມງ. 2 ໂມງ 3 ໂມງກໍໄປ. ກໍຂ້າມໄປເລີຍ ກໍຂ້າມໄປຂາຍຢູ່ເລີຍ. ໂດຍ. ໂອ້ ສຸດຍອດເລີຍພີ່ນ້ອງເອີຍເນາະ. ຂະຫຍັນແຮງອັນນີ້ນ້ອງມາຍ. ມື້ບໍ່ໄດ້ຫຼາຍກໍໄດ້ຄ່າ 150,000 ຊ່ຳນັ້ນ ມື້ກໍຫຼາຍໄດ້ 270,000. ໂດຍ. ໂອ້ ພີ່ນ້ອງເອີຍເນາະ ສຸດຍອດອີ່ຫຼີນ້ອງມາຍນີ້ ຍອມຮັບເລີຍ. ອັນນັ້ນຂອງໃຜສາ ໂຕມັນ? ຂອງແມ່ເຮົາ. ອັນນັ້ນຕາກແຫ້ງບໍ່ ອັນນັ້ນນະ? ໂດຍ. ອໍ ບັກຫຼາຍໜຶ່ງພີ່ນ້ອງເອີຍເນາະ. ກໍຄືອັນນີ້ມັນຢູ່ໃນສວນເຈົ້າບໍ່ນ້ອງ ຄືບໍ່ເບິດຈັກເທື່ອ? ວ່າປະມານສາມສວນນັ້ນແຫຼະ ສວນເຮົາ. ວ່າມັນຍາກຂຶ້ນພູເດ້ ມັນຮອດພັນນີ້ ວ່າຢູ່ນີ້ແຄມຮອດກົກໄມ້ຕົວນັ້ນແຫຼະ. ກົກໄມ້ຕົວໃດ? ຟາກອັນທີ່ໜອງນ້ຳພຸ້ນ. ໂດຍ. ຟາກພຸ້ນບໍ່? ໂດຍ ມັນຍາກ. ໂອ້ ຂ້າມໄປພຸ້ນເນາະ. ຈົນເມື່ອຍມື້ນັ້ນ ຈົນຢາກນອນແຫຼະ. ມັນບໍ່ໄດ້ຂຶ້ນພູ ເອົາຫຼາຍສ່ຳໃດກະແບກໄດ້ ນີ້ແບກບໍ່ໄດ້ ມັນເມື່ອຍອີ່ຫຼີ. ໄດ້ແຕ່ສ່ຳນີ້ແຫຼະ ມື້ນັ້ນວ່າ. ຍັງເຫຼືອສ່ຳນີ້ບໍ່ ທີ່ວ່າເຈົ້າອັນຂັດນະ? ຍັງຢູ່ນັ້ນ ຢູ່ລຸ່ມນັ້ນ ພໍຕັ້ງເຮັດ. ດຽວຈັ່ງຍ່າງໄປເບິ່ງນຳກັນ. ສວນຜັກມີຫຍັງຕອນນີ້ ປູກຫຍັງແດ່? ໝາກແຕງ. ບໍ່ ແລະ ຜັກຫອມ. ເປັນແລ້ວບໍ່ໝາກແຕງ? ວ່າຊິເກີດແລ້ວ. ໃຫ້ນ້ອງເພິ່ນສ້ອມຕົວນີ້ແລ້ວແຫຼະ ພີ່ນ້ອງຍ່າງລົງໄປເບິ່ງລຸ່ມນຳກັນເນາະ. ເມື່ອກີ້ນີ້ຄືເຫັນນ້ອງເພັນເພິ່ນລົງສອນປາກັບໃຜເດ້ເນາະ? ບໍ່ຮູ້ຄືກັນ. ບໍ່ແມ່ນກັບນ້ອງນ້ຳບໍ່ ຫຼືແນວໃດ? ຄືຂຶ້ນມາເອົາສະວິງກີ້ນີ້ ພີ່ນ້ອງເອີຍເນາະ. ໄດ້ແລ້ວ. ໄປ ນ້ອງໄມ້ ລົງຍ່າງເລາະເບິ່ງນຳກັນ ດຽວຈັ່ງມາ ດຽວຈັ່ງເອົາໝີ່ໃຫ້ນ້ອງໄມ້ເພິ່ນ ພີ່ນ້ອງເອີຍເນາະ. ປໍ ພີ້ ຢູ່ພີ້ກໍມີ ຢູ່ພີ້ກໍມີ ພີ່ນ້ອງເອີຍ. ສຸດຍອດອີ່ຫຼີນີ້. ໂອ້ ໂອ້ ອັນນີ້ໄດ້ຈັກໂລເດ້ນີ້ເນາະ? ຍັງບໍ່ຮູ້ຄືກັນ. ໃຜເດ້ມາລັກປານີ້ເນາະ? ໂຈນບໍ່? ປໍ ພີ່ນ້ອງ ໃຜນະ? ນ້ອງເພັນກັບໃຜ? ນ້ອງເພັນກັບນ້ອງນ້ຳ ນ້ອງຫຼ້າບໍ່? ປາໂທ້ ພີ່ນ້ອງເອີຍເນາະ ສຸດຍອດເລີຍ ຄືເຈົ້ານີ້ບໍ່ໜາວເລີຍ ພາກັນລົງນ້ຳຂະໜາດເລີຍ ພີ່ນ້ອງເອີຍ. ໂອ້ ຜັກບົວ ຜັກກາດ ປາດໂທ້ ພີ່ນ້ອງເອີຍ. ໂອ້ ນີ້ແມ່ເຮົາປູກຕົວນັ້ນ. ອັນນີ້ໝາກແຕງບໍ່? ໂດຍ ໝາກແຕງ. ໂອ້ ໝາກແຕງກໍໃກ້ຊິເປັນໝາກແລ້ວເນາະ ແຕ່ວ່າຍັງບໍ່ໃຫຍ່ເນາະ ນ້ອງໄມ້ເນາະ. ໂດຍ. ພີ່ນ້ອງເອີຍ ຈວດອີ່ຫຼີນີ້ເນາະ. ໂອ້ ຄັກໆໆ ປູກກິນເອງ ພີ່ນ້ອງເອີຍເນາະ. ໂອ້ ຊຸມນ້ອງໆເພິ່ນລົງສອນປາ ພີ່ນ້ອງເອີຍ. ບໍ່ໜາວບໍ່ລະ? ປາດໂທ້ ພີ່ນ້ອງເອີຍ ຕະກີ້ຄືຊິເລິກກວ່ານີ້ນ້ຳເນາະ ຄິດວ່າ. ໂອ້ ພີ່ນ້ອງເອີຍ ກິນປານຳ. ຫາຢູ່ຫາກິນຍາມແລງ ໄດ້ຫຼາຍແລ້ວບໍ່ນ້ອງ? ອ້າຍຄິດວ່າລົງແຕ່ດົນແຫຼະ. ແຕ່ໜ້ອຍຫາກະສອນຄືກັນ ຈະກິນປານຳກັນ. ນ້ອງໄມ້ລົງສອນກຸ້ງບໍ່? ໄດ້ກຸ້ງບໍ່ລະ? ໂອ້ ໂດຍໆ ສະບາຍດີເດີ. ອໍ ໜາວບໍ່ໜາວກໍພາກັນລົງສອນເນາະ. ບໍ່ໄດ້ໜາວ ເຫັນແຕ່ປາເຂົາລ້ຽງ. ບໍ່ ຖືກບໍ່ລະ? ປາ ລົງຈັກເທື່ອແລ້ວນ້ອງນີ້ນັ້ນລະ? ຄັ້ງແລກບໍ່? ໂດຍ. ອໍ ໂອ້ ໂຫ ນ້ອງໄມ້ເຄີຍລົງບໍ່ນ້ອງນີ້ ນ້ອງໄມ້? ເຄີຍແລ້ວ. ມື້ນັ້ນເຮົາໄປສອນກຸ້ງ. ໂອ້ ປາໂຕໃຫຍ່ນະ ບໍ່ຈັກປາອັນບ່າວຈັນກັບບ່າວບຸນຊື້ມາປ່ອຍນະເນາະ. ໂອ້ ທາງບ່າວບຸນສາລະວັນພຸ້ນນະ. ມັນເລິກອີ່ຫຼີນະ. ເລິກບໍ່? ໂດຍ ຢູ່ນຳຂ້າງນັ້ນ. ບໍ່ມີປີງບໍ່ນີ້ໄມ້? ບໍ່ມີ. ຮະ? ບໍ່ມີແຖວນີ້. ບໍ່ມີບໍ່? ຂ້ອຍໄດ້ປາແລ້ວ. ໂອ້ ນ້ອງທາຍລົງແລ້ວບັດ ນ້ອງທາຍຊິລົງນຳແຫຼະ. ລົງເລີຍທາຍ. ເບິ່ງ ຂ້ອຍຊິໂດດໂລດ. ຍັງປ່ຽນເສື້ອກ່ອນ. ເຮີ້ຍ ໜາວ. ບໍ່ໜາວນະ ມ່ວນ. ເຈົ້າຊິໄປປ່ຽນເສື້ອລົງບໍ່? ຈັກໜ້ອຍກ່ອນ. ໄປບໍ່? ໜາວ. ດຽວນ້າບ່າວຊິຍ່າງໄປເບິ່ງທາງນັ້ນ ໄປ ຍ່າງໄປເບິ່ງນຳກັນຊະ. ຢ້ານເຈົ້າຢາກລົງໜອງນຳເພິ່ນນະເດ້. ເບິ່ງ ຂ້ອຍຊິປ່ຽນເສື້ອກ່ອນ. ໂດຍໆ ໃສຖືກບໍ່? ໃສ? ໂອ້ ຖືກປາປ່ອຍພ້ອມເດ້ຫະ. ພີ່ນ້ອງເອີຍເນາະ ນ້ອງທາຍ ນ້ອງມາຍຊິລົງນຳ ພີ່ນ້ອງເອີຍເນາະ ລົງສອນ ລອງເບິ່ງເນາະ ສອນກຸ້ງສອນຫຍັງໃນໜອງນ້ຳເພິ່ນ ພີ່ນ້ອງເອີຍ. ອໍ ກຳລັງລົມກັນກັບນ້ອງອັນມາຍຢູ່ດີໆ ພີ່ນ້ອງເອີຍເນາະ. ເພິ່ນໄດ້ຍິນສຽງເພິ່ນພາກັນແຊວໆຢູ່ເນາະ ພາກັນສອນປາ ນ້ອງນ້ຳກັບນ້ອງເພັນ ນ້ອງ ຫຼານນ້ອຍພີ່ນ້ອງເອີຍເນາະ ກັບນ້ອງທາຍເນາະ ລົງນຳກັນ. ໂອ້ ບ່າວບຸນມາລັກກິນປານຳເຂົາເຈົ້າບໍ່ນີ້? ຖາມແມ່ກໍພອນວ່າໄປໃສນ້ອງນ້ຳ ໄປຊ່ອນປາຊ່ອນໃສ ບັດຢູ່ໜອງ. ໂອ້ ໄປນຳມາເບິ່ງພີ່ນ້ອງເອີຍ. ໃສປາຄືບໍ່ເຫັນມີ? ໂອ້ ໂອ້ ອັນນີ້ບໍ່ປານັ້ນນະ ປາໄອ້ ປາ ມັນຈົມນ້ຳແລ້ວ ປາຫົວໂປ ປາຂາວມັນເນາະ ປາຂາວມັນເນາະ. ໄດ້ຫຼາຍຢູ່ ແຕ່ຈົມນ້ຳມື້ນັ້ນແລ້ວ. ມັນ ໂອ້ ກຸ້ງໂຕໃຫຍ່ອີ່ຫຼີເນາະ. ຊຸມເຈົ້າຄືຊິໜາວແຮງນະເຂົາວ່າ. ບໍ່ໜາວ ບໍ່ໜາວລົງແມ່ນບໍ່ບຸນ? ບໍ່ໜາວລົງ ບໍ່ ທຳມະດາ ບໍ່ໜາວ. ບໍ່ ເປັດຜູ້ມັນແນ່ ຜູ້ເປັດກໍຍັງບໍ່ໜາວຄືກັນ. ມາຮອດພີ້ເນາະ ບໍ່ເຫັນໜ້າກັນດົນ. ແມ່ນໆໆ ຫາພໍ່ນ້ອງນ້ຳຖາມເລື່ອງໄອ້ຫວ່ານຢານີ້ແຫຼະພີ່ນ້ອງ ລຳເລື່ອງອາການຂອງເພິ່ນ. ຜູ້ເປັດໂຕນັ້ນພີ່ນ້ອງເອີຍ ຜູ້ ປ້າ ກິນແບບນີ້ເນາະພີ່ນ້ອງເນາະ. ຄັກຢູ່ບັດນີ້ເນາະ ຫາກຸ້ງເນາະ. ດອກບົວນີ້ປູກເອົາບໍ່ ດອກບົວນີ້? ໂດຍ ປູກເອົາ ປູກມັນບໍ່ເປັນດອກ. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ໜອງເທິງນະບົກແລ້ວບໍ່ ຈາກໜອງນ້ຳ? ໜອງເທິງນະບົກແລ້ວບໍ່? ໄປສອນຢູ່ຫັ້ນ ຈະວ່າໄດ້ຫຼາຍບໍ່ຈັກເຂົາວ່າ. ໜອງເຂົາ ໃຜຊິກ້າສອນ? ອ້າວ ແມ່ນບໍ່? ໂອ້ ຄິດວ່າໜອງລາວເບິດດອກ ພີ່ນ້ອງເອີຍເນາະ. ໂອ້ ຟາກນີ້ກໍເປັນໜອງເພິ່ນອີກເດ້ ພີ່ນ້ອງເອີຍເນາະ. ປາຄືຊິຫຼາຍຢູ່ ຄິດວ່າ. ໂອ້ ປາໂທ້ ພີ່ນ້ອງເອີຍ ນ້ອງຫຼ້າກໍ ພໍຫາກໍຊິເຫັນລາວລົງຊ່ອນກຸ້ງໃນນີ້ແຫຼະ ພີ່ນ້ອງເອີຍເນາະ. ກະແນມມີ ກະແນມລ້ຽງຄວາຍຫາມີໂລດປີງນະ ມັນຢູ່ແຖວຫ້ວຍ ມັນມານຳຄວາຍເດ້. ນ້ອງທາຍກໍລົງ ພີ່ນ້ອງເອີຍເນາະ. ຜູ້ທາງນ້ອງເພັນນ້ອງນ້ຳເພິ່ນລຸຍພຸ້ນ ໄປເລີຍໆເນາະ. ໂອ້ ພີ່ນ້ອງເອີຍ ເຮີ້ຍ ໜາວຄັກອີ່ຫຼີຫຼໍນີ້ ພຸ້ນນະ ສູ ພີ່ນ້ອງເອີຍ ເຢັນໆເນາະ ອາກາດ ສົງໄສຫາແນວກິນແລງແນ່ນີ້ ແຕ່ລະຄົນ ພີ່ນ້ອງເອີຍເນາະ. ນີ້ນ້ອງມາຍນີ້ຄົນຫາກິນໝານໄດ໋ລາວ. ພຸ້ນນະ ຊຸມເພິ່ນວ່າກໍຂຶ້ນເທິງພຸ້ນບາດນີ້. ນ້ອງຫຼ້າຄືຊິໝານຢູ່. ໂອ້ ທາງບ່າວບຸນພຸ້ນ ພີ່ນ້ອງເອີຍເນາະ. ຈະໄປເບິ່ງນ້ອງມາຍກ່ອນເນາະ ນ້ອງມາຍເພິ່ນລົງຄັ້ງແລກເປັນແນວໃດ ພີ່ນ້ອງເອີຍ ໝານຢູ່ບໍ່? ໜອງແບບນີ້ຄືຊິລ້ຽງປາຄືຊິໃຫຍ່ຢູ່ ຄິດວ່າ ແຕ່ວ່າປາອັນບ່າວຈັນກັບບ່າວບຸນເນາະ ເພິ່ນເອົາມາປ່ອຍແລ້ວວ່າ ໂຕບໍ່ໃຫຍ່ ພີ່ນ້ອງເອີຍເນາະ ກໍແປກໆ ມັນບໍ່ກິນຂີ້ດິນບໍ່ ບໍ່ກິນຂີ້ໂຄນບໍ່ ມັນຈັ່ງບໍ່ໃຫຍ່ເນາະ. ເຫັນໂຕນ້ອຍໆນີ້ ເມື່ອກີ້ນີ້ນີ້ ປາອີ່ຫຍັງ ປາມັນນະ ເອີຍ ປາຂາວມັນບໍ່ ພີ່ນ້ອງເອີຍ ໂຕສ່ຳສອງນິ້ວນີ້ ບໍ່ໃຫຍ່ປານໃດ. ຫາກິນເກັ່ງເນາະ ຊຸມນີ້ ຖືວ່າແບບເຂົາເຈົ້າກະສຸດໆເລີຍ ພີ່ນ້ອງເອີຍ. ໄດ້ຢູ່ບໍ່ມາຍ? ບໍ່ມີປາ ຍັງບໍ່ໄດ້ເຫັນຢູ່. ບໍ່ໜາວບໍ່ນ້ອງ? ກິນນ້ຳປານຳກັນເດີ FC. ອັນນີ້ຄືເລາະເບິ່ງກຸ້ງບໍ່? ກຸ້ງມັນຢູ່ແຖວຂີ້ເຫຍື້ອແບບນີ້ເນາະ. ຖືກຢູ່ບໍ່ຫະ? ຖືກຢູ່ບໍ່ນ້ອງເພັນ? ແບບມັນຢູ່ດອກບົວແບບວ່າ ໂອ້ ແມ່ນແລ້ວ ມັນຕ້ອງໃສ່ສະວິງເນາະ. ແມ່ນ ໄປເອົາສະວິງກ່ອນ. ໄດ້ກຸ້ງໄດ້ຫອຍ ຍັງບໍ່ໄດ້ອັນໜຶ່ງຢູ່. ໄປເອົາສະວິງກ່ອນ. ມັນຊ້ອນຢູ່ດອກບົວເດ້ພີ່ນ້ອງ ເພາະວ່າພວກກຸ້ງພວກຫຍັງນະ ເຮົາຕ້ອງໃສ່ອັນນັ້ນ ສະວິງເນາະ. ເລິກບໍ່ຫານ້ອງມາຍ? ບໍ່ເລິກປານໃດເນາະ. ນີ້ແຫຼະ ປາເບິດຍ້ອນເປັດນີ້ແຫຼະ ບໍ່ຮູ້ວ່າເປັດໃຜ ເປັດນ້ອງນ້ຳເອງບໍ່? ເປັດຕົວດຽວນະ ພີ່ນ້ອງເອີຍເນາະ. ເພື່ອຊິໄດ້ກິນກຸ້ງແຕ່ລະໂຕນີ້ກໍບໍ່ແມ່ນງ່າຍອີກ. ມີແຕ່ປາຫຍັງຊະນ້ອງ? ກຸ້ງກໍໂຕໃຫຍ່ ຄັນໄດ້ກະ. ໂອ້ ນີ້ເນາະ. ແມ່ນ. ໂອ້ ໃຫຍ່ອີ່ຫຼີພີ່ນ້ອງເອີຍເນາະ. ບໍ່ໄດ້ພໍ້ກັນແຕ່ດົນແລ້ວ ເປັນແນວໃດ? ສະບາຍດີ. ຢູ່ດີມີແຮງຢູ່ບໍ່? ເບົາລາວກໍບໍ່ໄດ້ພໍ້ດົນແລ້ວ ເນາະ ບໍ່ໄດ້ພໍ້ກັນດົນແລ້ວພີ່ນ້ອງເອີຍ. ຕັ້ງແຕ່ມອບເງິນໃຫ້ນ້ອງເພິ່ນພຸ້ນໃດ໋ ແລ້ວກໍບໍ່ໄດ້ພໍ້ກັບນ້ອງເພັນເລີຍເດ້ພີ່ນ້ອງເອີຍ. FC ຫຼາຍຄົນເພິ່ນກໍຢາກໃຫ້ມາອັບເດດໃຫ້ເບິ່ງນຳກັນແດ່ວ່ານ້ອງເພັນເປັນຈັ່ງໃດວະ. ຍັງຢູ່ດີມີແຮງຢູ່ເນາະນ້ອງເນາະ. ມີແຮງ. ອ້າວ ພີ່ນ້ອງເນາະ ກະບໍ່ໄດ້ຄ່ອຍໄດ້ເຂົ້າມາທາງນີ້ຫັ້ນນະ ກໍເລີຍແບບບໍ່ໄດ້ຖ່າຍໃຫ້ FC ເບິ່ງເນາະ. ບາງທີນ້ອງເພິ່ນກໍບໍ່ຢູ່ ໄປເຮັດວຽກເຮັດຫຍັງຫັ້ນນະ. ໂດຍ ເນາະ ແມ່ນ. ນ້ອງນ້ຳຄືກັນ ແຕ່ດົນແຫຼະ ບໍ່ໄດ້ເຫັນກັນພີ່ນ້ອງເອີຍເນາະ. FC ຢ່າພາວລືມກັນເດີ. ແມ່ນ ເຫັນແຕ່ນ້ອງຫຼານນ້ອຍຫັ້ນແຫຼະມື້ນັ້ນນະເນາະ ນ້ອງເພັນເນາະ. ເຫັນແຕ່ນ້ອງຫຼານນ້ອຍຕອນນັ້ນນະ ຕອນທີ່ວ່າເພິ່ນມີລົດແທັກເຕີຢູ່ໃນເຮືອນເພິ່ນນະເດ້ພີ່ນ້ອງເນາະ. ປະມານໄດ້ອາທິດໜຶ່ງໄດ້ແຫຼະເນາະ. ລຸຍສະວິງຕໍ່. ໄປລຸຍ. ໂອ້ໂຫ ພີ່ນ້ອງເອີຍ ໄດ້ບໍ່ນ້ອງທາຍ? ຊ່ອນກຸ້ງນີ້ຄັກຢູ່ເດ້ພີ່ນ້ອງ ຄັນວ່າມັນມີເນາະ. ດົນໆ ຈຶ່ງຊິໄດ້ພໍ້ກັນກັບຊຸມນ້ອງໆເພິ່ນພີ່ນ້ອງເອີຍເນາະ. ມີໂອກາດກໍເລີຍ ເອົາ ມາຫານ້ອງທາຍເພິ່ນ ນ້ອງມາຍເນາະ ແລ້ວກໍໄດ້ເຫັນຢູ່ເພິ່ນພາກັນລົງໜອງພີ່ນ້ອງເອີຍ ຊ່ອນປູຊ່ອນປາ. ປາດໂທ້ ໂອ້ ຟາກນີ້ເປັນໜອງເພິ່ນເນາະ ຂ້ອຍຄິດວ່າໜອງນ້ຳເນາະ ບໍ່ແມ່ນເນາະພີ່ນ້ອງ. ໂອ້ ໜອງນີ້ຄືຊິຫຼາຍຢູ່ ຄິດວ່າກຸ້ງ. ແຕ່ປານ້ອຍເນາະ. ອັນນີ້ຕົ້ນຫຍັງພີ່ນ້ອງເອີຍ? ບໍ່ແມ່ນອັນນັ້ນບໍ່? ບໍ່ແມ່ນໝາມຸ້ຍບໍ່ນີ້? ໂອ້ ຈັກຕົ້ນໝາກກະຊ່າງ. ໂອ້ ຕາເວັນຊິຕົກດິນແຫຼະ. ໂອ້ ອາກາດເລີ່ມເຢັນແລ້ວພີ່ນ້ອງເອີຍ ໜາວແລ້ວ ບໍ່ໄຫວແລ້ວເຮົາ. ກັບຫ້ອງກັບຫຍັງກ່ອນ. ຊິພໍໄດ້ກິນແລງຢູ່ບໍ່ເນາະ? ຫ້າຄົນພີ່ນ້ອງເນາະ ຫ້າສາວເນາະ ນ້ອງມາຍ ນ້ອງທາຍ ນ້ອງຫຼ້ານ້ອຍ ນ້ອງນ້ຳ ນ້ອງເພັນ. ຊ້ອນຖິ້ມແຍງລະບາດນີ້ ແຍງມັນບໍ່ຖືກວ່ະ. ມີບໍ່ປານະ ຫຼ້າ? ໄດ້ບໍ່ປາຄໍໃຫຍ່? ຫອຍ ພຸ້ນນະ. ຫອຍເຊີຣີບໍ່ຈັກ? ຫອຍເຊີຣີຂ້ອຍວ່າ. ໂອ້ ນ້ອງທາຍຕອນແລກໆລົມກັນຢູ່ດີໆ ພີ່ນ້ອງເອີຍເນາະ ບໍ່ໄຫວລາວວ່າ ເຫັນໝູ່ລົງຊ່ອນກຸ້ງລົງກ່ອນລາວວ່າ. ດຸອີ່ຫຼີນ້ອງມາຍນີ້ພີ່ນ້ອງເອີຍເນາະ ຫາຢູ່ຫາກິນຕະຫຼອດເລີຍ. ໂອ້ ປາໄນເດີ ຈາກປາໄນ ປາໄນເດີ ປາໄນ. ໂອ້ຍ ມັນເລິກອີ່ຫຼີທາງນີ້ ເບິ່ງມັນອອກແລ້ວ. ໂອ້ ພາກັນລຸຍຂະໜາດເລີຍເນາະ. ກ້ອຍກິນກໍຄັກຢູ່ເດ້ກຸ້ງນະ ກຸ້ງແບບຈາກທຳມະຊາດ ແຕ່ວ່າແບບເຮົາກິນດິບກໍບໍ່ປານໃດ ເຮົາຕ້ອງກ້ອຍສຸກ. ບາງຄົນເພິ່ນກໍມັກແທ້ໆເດ້ ກ້ອຍດິບພີ່ນ້ອງເອີຍ. ກຸ້ງເຕັ້ນເນາະ ກຸ້ງເຕັ້ນນີ້ແຊບ. ປາຊິວກໍຫຼາຍຢູ່ເດ້ ເຕັ້ນເບລືອບເບລືອບເບລືອບ ແຕ່ວ່າເນາະ ມັນກວ້າງອະເດ້ເນາະ ມັນກວ້າງແລ້ວມັນກໍບໍ່ຄ່ອຍອັນນັ້ນ ບໍ່ຄ່ອຍໄດ້ພີ່ນ້ອງເອີຍເນາະ. ໂອ້ ໄດ້ບໍ່ນ້ອງມາຍ? ໄດ້ກຸ້ງ ມັນອອກແລ້ວໄດ້ ໄດ້ກຸ້ງ. ເວລາເຈົ້າມຸດມັນກໍອອກແລ້ວ ແຕ່ກະຢາງເຈົ້ານະ. ມັນຢູ່ໃນກະຍັງນະ ເວລາມຸດແລ້ວມັນກໍອອກຕະຫຼອດເລີຍ. ເອົາ ດຽວຂຶ້ນໄປເທິງກ່ອນພີ່ນ້ອງເອີຍເນາະ ດຽວໄປຖາມໄຖ່ອາການແມ່ນ້ອງນ້ຳເພິ່ນກ່ອນເນາະ ວ່າເພິ່ນເປັນຈັ່ງໃດພີ່ນ້ອງເອີຍເນາະ. ພຸ້ນແຫຼະ ຂຶ້ນໄປເຮືອນລາວພຸ້ນແຫຼະພີ່ນ້ອງເອີຍເນາະ ໃຫ້ທາງນ້ອງໆເພິ່ນຫາເບິ່ງກ່ອນ ຫາປູຫາປາກ່ອນພີ່ນ້ອງເອີຍເນາະ. ໄປ ອ່ະ ພີ່ນ້ອງເອີຍເນາະ ເອົາເອື້ອຍ ເອົາໃຫ້ອັນລູກເຈົ້າແດ່ເນາະ ເອົາໃຫ້ໝໍນ້ອຍໆນະລວກກິນເດີ. ໂດຍໆ ໄປພີ່ນ້ອງເອີຍເນາະ ດຽວໄປຫາທາງແມ່ນ້ອງນ້ຳເພິ່ນກ່ອນເນາະ ຈັກຢູ່ຫຼືບໍ່ບຸ ຄືວ່າບໍ່ຢູ່ບໍ່ຈັກພີ່ນ້ອງເອີຍ. ອໍ ຄືສະມິດສະໝ້ອຍຢູ່ເນາະ. ດົນແລ້ວເດ້ພີ່ນ້ອງ ບໍ່ໄດ້ເຫັນໜ້າເພິ່ນ ເກືອບເປັນປີແລ້ວຈັກເນາະ. ໃສເດ້ເນາະ ໄອ້ຕູ້ ຕູ້ເອີຍ. ເອົ້າ ບໍ່ຢູ່ພີ່ນ້ອງເອີຍເນາະ. ອໍ ໄປທາງໃດເດ້? ເອົາ ຂໍອະນຸຍາດເບິ່ງກ່ອນພີ່ນ້ອງເອີຍເນາະ. ເພິ່ນຕົ້ມຫຍັງອັນນີ້? ບອນບໍ່ ຫຼືແນວໃດ? ບໍ່ມີໃຜຢູ່ພີ່ນ້ອງເອີຍເນາະ. ແລ້ວກັນ. ເຮືອນເພິ່ນກະເນາະພີ່ນ້ອງ ຍັງງາມຄືເກົ່າ ເຮືອນນ້ອງນ້ຳນີ້ເນາະ. ໂອເຄພີ່ນ້ອງເອີຍເນາະ ມາກໍບໍ່ພໍ້ເພິ່ນຊ້ຳເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງເອີຍເນາະ ມາບໍ່ພໍ້ເພິ່ນເນາະ ຈັກເພິ່ນໄປໃສພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີເນາະ.